60 ພັນນີ້ແຫຼະ ນັບເບິ່ງຄົບບໍ່. ຄັນເຫຼືອກໍຄືນເນາະ. ບໍ່ເຫຼືອກໍຕື່ມ. ຄັນບໍ່ພໍກໍຕື່ມ. ເພິ່ນຫຼຸດໃຫ້ອີ່ຫຼີ ບໍ່ເອົາອີ່ຫຼີບໍ່? ເອົາແຫຼະ ເອົາແຫຼະ ບໍ່ເອົາກໍ ດີເນາະ ກັບໄປທຶນຄືນເດ້ນີ້. ແມ່ນ. ເອີ ແລ້ວກໍ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີອີກເທື່ອໜຶ່ງ ຫຼັງຈາກມາແຕ່ເຮືອນນ້ອງມິ ແມ່ມັງກອນ ມື້ນີ້ບ່າວນົງກໍເລີຍມາ ຟ້າວມາແດ່ພໍ່ແມ່ພີ່ນ້ອງເນາະ ໂດຍທີ່ບໍ່ໄດ້ບອກເຈົ້າຂອງເສົາເຮືອນເພິ່ນ. ພໍດີໃຫ້ຊ່າງເພິ່ນມາເບິ່ງເສົາທີ່ເພິ່ນສັ່ງໃຫ້ພໍ່ແມ່ພີ່ນ້ອງ. ນີ້ ເສົາຍັງເຫຼືອຢູ່ສອງເສົາ ເພິ່ນຊິເອົາມາມື້ແລງພໍ່ແມ່ພີ່ນ້ອງ. ມື້ແລງເອົາມາ. ມື້ແລງເພິ່ນຊິເອົາມາພໍ່ແມ່ພີ່ນ້ອງ. ຢູ່ກັບຊ່າງແລ້ວ. ພໍດີຊ່າງເພິ່ນສັ່ງໃຫ້ເຂົາຜ່າໃຫ້ຮຽບຮ້ອຍ. ເອີ ໄມ້ແດງ. ເອີ ມີແຕ່ໄມ້ແດງ ກັບໄມ້ຕົວອື່ນນຳເນາະ. ເອີ ໜ້າ 15 ເບິດເນາະ. ແມ່ນ. ເອີ ເອີ ຈັກແມັດກ່ອນນີ້? 2 ແມັດ 5. 2 ແມັດ 5 ອັນນີ້ກໍ 2 ແມັດ 5 ເນາະ ພໍດີສູງເປັນ 5 ແມັດ. 5 ແມັດ. ເອີ ຖ້າບໍ່ນັ້ນໄດ້ຕັດລົງອີກ. ໂອ້ ມັນບໍ່ເຕັມສູດນະ. ຄັນເຮັດ 2 ແມັດ 5 ເຕັມ ເປືອງແປງ. ຕັດລົງໃຫ້ມັນລົງອີກໜ້ອຍໜຶ່ງເນາະ. ດີເຫຼືອແຕ່ 2 ແມັດເທົ່ານັ້ນແຫຼະ. ພໍດີເບິ່ງຢູ່ ມັນກໍສູງໄດ້ 2 ແມັດ ມັນກໍສູງ. ເອີ ມັນກໍແມັດ 70 ມັນກໍ ຕົວເຮືອນພວກນັ້ນກໍແມັດ 70. ໂອ້ ນີ້ ສະນີ້ ແມັດ 70 ອັນເນາະ ຄວາມສູງອັນເນາະ. ແມ່ນ ເຈົ້າຄິດເບິ່ງ ຈາກອັນ ຄັນ 2 ແມັດ ຈະລອງ ເອີ 2 ແມັດກໍພຸ້ນແຫຼະ. 2 ແມັດ ສູງອີ່ຫຼີເດ້. ຫຼັງຄາດອກວ່າ ຫຼັງຄາຈາກແປ້ນສູງເຕີບ. ແລ້ວບັດນີ້ເຮົາ ຖ້າມັນສູງຫຼາຍ ເຮົາຊິໄປໃສ່ແປ້ນມັນເປືອງ ເປືອງ ເພາະວ່າມັນໃສ່ສູງຫຼາຍແຜ່ນເຕີບ. ໃຫ້ພີ່ນ້ອງ ເພິ່ນກໍເລີຍກໍບໍ່ໄດ້ເຮັດສູງດອກ ເຮືອນນ້ອງນົກ. ເອີ ພໍດີງາມ ເຮັດພໍດີງາມ. ເກົ້າເສົານີ້ກໍຖືວ່າໃຫຍ່ແລ້ວ. ໂຄງການກໍຄື 5 ແມັດ 5 ຄູນ 5 ໃຫ້ພີ່ນ້ອງ ກໍເກືອບສ່ຳເຮືອນນ້ອງແດງ ນ້ອງແຕງຫັ້ນແຫຼະເນາະ. ຟ້າຕະຮ້ອນເດ້ ບ່າວນົງລືມຮອດຖືອັນຂາກ້ອງມາປະຢູ່ໃນເຮືອນແມ່ມັງກອນ. ເອີ ນັ່ງລົມກັນຫັ້ນ ພັດລືມເລີຍ. ເອົ້າ ໂອ້ຍ ວ່າຫຍັງວະ. ເອີ ລາຄາເສົານີ້ ເສົາລະເທົ່າໃດເກາະ? ເສົາໄມ້ນີ້ 300,000. ໂອ້ 300,500. 300,500. 350,000. ຕີເປັນເງິນບາດ ເສົາລະ 500 ບໍ່? ແມ່ນ. 350,000 300,000 ຊື່ໆ ບໍ່ໄດ້ບໍ່? ເບິ່ງ 350,000 ຍັງເງິນບໍ່ຄົບໄດ໋ກວ່າມັນ. 500 ກະ 4,500 ເນາະ. 4,500 ກະຄູນໄປເມື່ອກີ້ກະ ຄູນໄປເມື່ອກີ້ໄດ້ 3 ລ້ານພໍດີ ພໍ່ແມ່ພີ່ນ້ອງ. 4500 ຄູນ 680. 3 ລ້ານບໍ່? ເລດທະນາຄານ 3,060,000. ເລດທະນາຄານ. ເລດທະນາຄານ ເຮົາກໍຖອນມາຈາກທະນາຄານ. ເອົ້າ ພໍ່ແມ່ພີ່ນ້ອງ ບັດນີ້ກໍຊິໄດ້ ພໍດີອັນເຈົ້າຂອງເຮືອນເພິ່ນບໍ່ຢູ່ເນາະ ເພິ່ນຢູ່ນາ ບ່າວນົງກັບ ໂອ້ຍ ຄັນຊິໄປນຳກໍຄືວ່າໄກພຸ້ນ 2 ຫຼັກ. ເອີ 2 ຫຼັກ. ຖ້າໄປທາງໂຄກເປັນ 4 ຫຼັກ. ມັນໄກແດ່ບ່າວນົງ. ເອົ້າ ບໍ່ເປັນຫຍັງ ຊິຈ່າຍປະໄວ້ນີ້ໃຫ້ເພິ່ນ ເພິ່ນ ເຂົາຄືຊິບໍ່ລັກດອກຕິເນາະ. ບໍ່ ບໍ່. ເຂົາບໍ່ລັກດອກ. ບັດໄມ້ມາພຸ້ນແຫຼະ ຈັ່ງຊິໃຫ້ເພິ່ນມາເຝົ້າໄດ້ບັດນີ້ເນາະ. ແມ່ນ. ຄັນໄມ້ມັນສັ້ນ ດຽວມັນເອົາງ່າຍ. ຕອນນີ້ໃຜກໍເຫັນແດ່ກໍມັນ ເພິ່ນກໍຊິບໍ່ລັກດອກ. ບໍ່ ບໍ່. ເອົ້າ ພໍ່ແມ່ພີ່ນ້ອງ ບ່າວນົງກໍຊິໄດ້ຈ່າຍ ຊິໄດ້ຕໍ່ກັບວິດີໂອເຮືອນນ້ອງມິ ແມ່ມັງກອນໄດ້ເດ້ ພໍ່ແມ່ພີ່ນ້ອງ ວິດີໂອ ເພາະວ່າເພິ່ນກໍບໍ່ໄດ້ຢູ່ເນາະ ທາງມັນກະ ຊ່າງກໍຢືມຊ່າງເພິ່ນມາເບິ່ງໃຫ້. ເສົາຍັງເຫຼືອສອງເສົາ ຢູ່ນາພໍ່ຊ່າງເພິ່ນນີ້ແຫຼະ ເພິ່ນຊິໄປເອົາມື້ແລງ. ເພາະວ່າເສົານັ້ນມັນບໍ່ງາມ ແລ້ວບັດນີ້ເພິ່ນກໍເລີຍໃຫ້ປ່ຽນເສົາໃໝ່. ຄັນບໍ່ມີຊ່າງເຮົາກໍບໍ່ໄດ້ເຫັນເດ້ວ່າເສົາງາມຫຼືບໍ່ງາມ. ພໍດີເພິ່ນວ່າມັນ ໄມ້ມັນກໍຫາຍາກແດ່ເນາະ. ແມ່ນ. ໄມ້ຫາຍາກກວ່າມັນ ບໍ່ຄືປູນເດ້. ແຕ່ວ່າກໍບາງໝ່ອງກໍຫາງ່າຍ ຄັນວ່າແຄ່ເຮັດກົມເລີຍນະມັນງ່າຍຢູ່ ອັນນີ້ມັນຜ່າເດ້ ມັນກໍເລີຍຍາກແດ່. ເຮັດຜ່າໄປເລື່ອຍ. ຜ່າໄປເລື່ອຍ. ຄັນວ່າວົງກົມ ກົມເລີຍຄືເຮືອນນ້ອງມິນະກໍງ່າຍຢູ່ ເພາະວ່າເຮືອນນ້ອງມິ ແມ່ມັງກອນເນາະ ເສົາງາມ ເສົາມີແຕ່ແບບໂຕໃຫຍ່ໆເລີຍ. ເອົ້າ ບັດນີ້ຊິຈ່າຍຄ່າຊ່າງເດ້ພໍ່ແມ່ພີ່ນ້ອງ ຈ່າຍຄ່າເສົາ ບໍ່ແມ່ນຄ່າຊ່າງ. ຄ່າເສົາ. ຈ່າຍຄ່າເສົາ. ຄ່າຊ່າງແລ້ວຊ່າງຈ່າຍຕໍ່. ເພາະວ່າຊ່າງເພິ່ນນີ້ ໃຫ້ເຂົາຫາໃຫ້ ພໍ່ແມ່ພີ່ນ້ອງ ເພິ່ນກໍຄາວຽກນັ້ນແຫຼະ ເພິ່ນກໍເລີຍໃຫ້ເຂົາເຈົ້າຫາໃຫ້. ຍາດຕິພີ່ນ້ອງກັນນີ້ແຫຼະ ຜູ້ມີໄມ້ເຂົາກໍອະນຸເຄາະຫາໃຫ້ ກໍວ່າງ່າຍ ຊ່ວງນີ້ກໍຄ່ານ້ຳໝົກນ້ຳມັນ ໄຖຫຸດໄຖນານັ້ນແຫຼະ ເຂົາກໍຢາກໄດ້ເງິນແດ່. ເຂົາກໍເລີຍຫາ. ເອົາ ນັບເບິ່ງນີ້ 3 ລ້ານ 3 ລ້ານ ແຖມອີກ 60 ພັນນີ້ແຫຼະ ນັບເບິ່ງຄົບບໍ່ ຄັນເຫຼືອກໍຄືນເນາະ. ບໍ່ເຫຼືອກໍຕື່ມ. ຄັນບໍ່ພໍກໍຕື່ມ. ຕໍ່ໄປພີ່ນ້ອງ ເຮົາກໍບໍ່ໄດ້ໂທຫາແມ່ ໂທຫານ້ອງນົກກໍໂທບໍ່ຕິດ ຢູ່ນາເຂົາເຈົ້າກໍບໍ່ມີໄຟ ກໍມັນ ໄຟກໍບໍ່ມີ ປິວແລ້ວ ໄຟກໍບໍ່ມີ ຍາກ. ຕິດຕໍ່ຍາກ. ຕິດຕໍ່ຫາຍາກ. ເອົ້າ ບໍ່ເປັນຫຍັງ ເທື່ອໜ້າວ່າ ບັດເອົາໄມ້ມາພຸ້ນແຫຼະ. ຍັດໃສ່ຖົງໂລດ. ບັດເອົາໄມ້ມາ ບ່າວນົງຈັ່ງຊິໃຫ້ເພິ່ນນອນຢູ່ບ້ານເນາະ. ແມ່ນ. ນອນຢູ່ບ້ານພີ້ ບ້ານເພິ່ນກະ ກະຕ໊ອບເພິ່ນກະຢູ່ພຸ້ນແຫຼະ ພີ່ນ້ອງເອີຍ. ມັນກໍເລີຍຍາກໃຫ້ໄດ້ ຊ່ວງນີ້ກໍໄດ້ ຄົນຢູ່ໄຮ່ຢູ່ນາເບິດ ພີ່ນ້ອງ. ມັນບໍ່ມີຜູ້ໃດຢູ່ບ້ານ ກໍມີແຕ່ຄົນສອງຄົນຢູ່ເຮືອນ ພໍໄດ້ເບິ່ງເຝົ້າເຮືອນນີ້ແຫຼະ. ມັນກໍເລີຍອັນນີ້ ງຽບ ຍາມນີ້ກໍງຽບແດ່ ຍາມກ່ຽວເຂົ້າແຮງງຽບ. ຍາມກ່ຽວເຂົ້າ ເພາະວ່າກ່ຽວເຂົ້ານີ້ມັນຕ້ອງໜີຝົນ. ຄົບບໍ່? ຄົບ. ອ່ະ ຍັງເຫຼືອອີກ 60 ພັນໃຫ້ເວລາ ຢ້ານວ່າຫຼຸດໃຫ້. ເອົາ ບໍ່ຫຼຸດໃຫ້ນະບໍ່ 60 ກໍໄດ້ເນາະ. ຊ່າງໃຈດີ ມັນທຽບວ່າຫຼຸດໃຫ້. ຫຼຸດ ຫຼຸດ. ຮະ? ເອົາຫຼຸດໃຫ້ບ່າວນົງຊະ. ຫຼຸດໃຫ້ບໍ່ນີ້? ແມ່ນ. ຫຼຸດໃຫ້ບ່າວນົງ. ເພິ່ນຫຼຸດໃຫ້ອີ່ຫຼີ ບໍ່ເອົາອີ່ຫຼີບໍ່? ເອົາແຫຼະ ເອົາແຫຼະ ບໍ່ເອົາກໍ ດີເນາະ ກັບໄປທຶນຄືນເດ້ນີ້. ແມ່ນ. ແລ້ວກໍຂ້ອຍຕິດໜີ້ບ່າວນົງ 10 ພັນນີ້ເນາະ. ເອົາ ຂ້ອຍກໍຫຼຸດໃຫ້ເຈົ້າເລີຍ. ບໍ່? ເອົາ ຫຼຸດເລີຍເນາະ. ຊ່ອຍ ຕ້ອງຊ່ອຍກັນ. ຂອບໃຈ ຂອບໃຈ ຊິຈ່າຍເຂົາ. ເພິ່ນກໍຊິໄປຈ່າຍເຂົາເລີຍ ພີ່ນ້ອງ. ເອົ້າ ຈະໄດ້ຈົບພຽງເທົ່ານີ້ແຫຼະ ພີ່ນ້ອງ. ດຽວມື້ອື່ນ ມື້ອື່ນມື້ແລງນີ້ເນາະ ເຈົ້າຊິເອົາເສົາມາເນາະ. ແມ່ນ. ຄັນບໍ່ເອົາມາມື້ແລງກໍມື້ອື່ນເຊົ້າ. ຄັນບໍ່ມື້ແລງກໍມື້ເຊົ້າ. ເຮັດຢູ່ຫັ້ນແຫຼະກໍບໍ່ຄ່ຳດອກ ມື້ແລງກໍມາດອກ. ຊິມາລົງມັນ. ໂອເຄ ໂອເຄ ພໍດີແຫຼະ ໃຫ້ມັນຕາກແດດຕາກຝົນ ມັນຈັ່ງ ໃຫ້ມັນ ໃຫ້ມັນໜຽວ ໃຫ້ມັນແຂງແຮງແດ່. ມາແຕ່ປ່າໃໝ່ໆ ບັດໄມ້ອັນນັ້ນມາຄົບກັນຈັ່ງມາຄົບ. ກໍຊິໃຫ້ຊ່າງເພິ່ນນີ້ແຫຼະ ໄລ່ໄມ້ໃຫ້ເບິ່ງ ຈຳນວນໄມ້ເທົ່າໃດ ເພາະວ່າເຮືອນກະ 5 ຄູນ 5 ບໍ່ໄດ້ໃຫຍ່ ໃຫ້ຊ່າງເພິ່ນໄລ່ໃຫ້ຄັກແນ່ ແລະ ບັດນີ້ພໍ່ນົງກໍຊິໃຫ້ທາງຮ້ານຄິດໄລ່ເປັນລາຄານະ ເພາະວ່າເພິ່ນຊິໃຫ້ຊ່າງໄລ່ຈຳນວນໄມ້ ຊິໃຫ້ຮ້ານເພິ່ນຄຳນວນລາຄາມາ ບາດຊິເບິ່ງທັງສອງຮ້ານ ຮ້ານທາງນີ້ກັບຮ້ານທາງເຊໂນ ວ່າມັນຕ່າງກັນສ່ຳໃດ. ຄ່າສົ່ງນ້ຳໝອກນ້ຳມັນແລ້ວ ແຕ່ວ່າບໍ່ຕ່າງກັນຫຼາຍ ກະສັ່ງຢູ່ໃກ້ກໍໄດ້ ແຕ່ວ່າຢູ່ເຊໂນມັນຖືກກວ່າ ກໍສັ່ງຢູ່ເຊໂນ. ເອົາ ມື້ນີ້ຈົບພຽງເທົ່ານີ້ກ່ອນ ພີ່ນ້ອງເບິດສູ່ຜູ້ສູ່ຄົນ. ພາບບັນຍາກາດມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ຂອບໃຈຊ່າງ ໂດຍ ສະບາຍດີ.